ມື້ນີ້ຢູ່ກັບເມນູເລືອດແປງເດີ້ ເຮັດເລືອດແປງເປັດເນາະ ເປັນວິທີການເອົາເລືອດ ແລະ ເຮັດເລືອດແປງເປັດໃນສູດຂອງຂ້ອຍເອງເນາະ. ມື້ນີ້ໄດ້ເປັດມາ 3 ໂລເນາະ ທຳອິດນີ້ກໍຈະເອົານ້ຳປາກາປາໝຶກໃສ່ສາມບ່ວງ ຕາມດ້ວຍນ້ຳທ່າອີກເຈັດບ່ວງເນາະ ອັນນີ້ເປັນສູດພື້ນຖານ. ສຳລັບສູດນີ້ ວິທີນີ້ຫັ້ນ ສາມາດປະສົມກັບນ້ຳເດືອດ ຫຼືວ່າປຸງກັບນ້ຳ ເວລາທີ່ວ່າເຮົາຈະເຮັດເລືອດແປງໄດ້ງ່າຍໆເລີຍ ບໍ່ໄດ້ຍາກເລີຍເນາະ. ສຳລັບສູດນີ້ຂຶ້ນກັບວ່າເຮົາມັກເຂັ້ມມັກບໍ່ເຂັ້ມອີ່ຫຍັງເນາະ. ທຳອິດກໍມາຂົ້ວເປັດ ຫຼັງຈາກນີ້ກໍໄດ້ຊີ້ນກັບເຄື່ອງໃນມັນມາ ແລ້ວກໍຈະມາຊອຍເປັນຕອນບາງໆ ອັນນີ້ຄ່ອຍຊອຍເນາະ. ເຮົາກໍຈະຊ່ວຍໆກັນເຮັດເນາະ ສຳລັບຂັ້ນຕອນນີ້ ເພາະວ່າມັນຈະໃຊ້ເວລາສົມຄວນໃນການຊອຍ. ສຳລັບຊອຍຊີ້ນນີ້ມັນຈະບໍ່ຍາກດອກ ສ່ວນຫຼາຍມັນຈະຍາກນຳຊອຍອັນໜັງມັນຫັ້ນນະ ໜັງມັນຈະຊອຍຄ່ອນຂ້າງຍາກໜ້ອຍໜຶ່ງ. ຫຼັງຈາກນີ້ກໍມາຊອຍຕັບເດີ້ ຕັບນີ້ກໍເປັນອີ່ຫຍັງທີ່ວ່າເຂົ້າກັນຂະໜາດເລີຍກັບເຮັດເລືອດແປງເນາະ ຈະແຊບໆເລີຍແຫຼະ. ເຮົາກໍຈະຊອຍໄປໃຫ້ມັນໝົດເນາະ ຖືວ່າຫຼາຍສົມຄວນ. ສຳລັບເນື້ອເປັດນີ້ກໍໄດ້ຢູ່ປະມານໂລ 5 ພຸ້ນແຫຼະນີ້ ໃສ່ໝໍ້ໄປບາດນີ້ ແລ້ວກໍຕາມດ້ວຍການປຸງແປ້ງນົວ. ເຮົາຈະປຸງແຕ່ແປ້ງນົວຢ່າງດຽວເດີ້ ເພາະວ່າເຮົາ ອັນລາບເລືອດຫັ້ນນະ ເລືອດແປງເຮົາໃສ່ນ້ຳປາແລ້ວເດ້ ໃສ່ນ້ຳປາແລ້ວ ແລ້ວກໍປະສົມກັບແປ້ງນົວ ລົດຊາດມັນກໍພໍດີປາບໂລດແຫຼະ. ນີ້ ຫຼັງຈາກທີ່ວ່າເຮົາຂົ້ວແລ້ວ ແລ້ວປະໃຫ້ມັນເຢັນ ແລ້ວກໍເອົາຊີ້ນມາໂຮຍໃສ່ພະທາດໄວ້ບາດນີ້ເນາະ. ສັງເກດເບິ່ງ ເຮົາຈະໂຮຍຊີ້ນບໍ່ຫຼາຍ ເພາະວ່າເຮົາກໍຈົ່ງໄວ້ເຮັດລາບເຮັດຫຍັງແດ່ ເພາະວ່າກິນແບບປະຢັດຫັ້ນນະ ເອົາໄວ້ມື້ໜ້າກໍເຮັດລາບໃສ່ໝາກປີກິນອີກ ໂຕທີ່ເຮົາຂົ້ວຫັ້ນນະ. ຫຼັງຈາກນີ້ກໍມາໂຮຍຫອມບົ່ວ ແລ້ວກໍຫອມເສີມ ຫົວສີໄຄ ແລ້ວກໍໃບຂີ້ຫູດທີ່ວ່າເຮົາມັກເນາະ ເປັນຜັກແພວ ຜັກອີ່ຫຍັງທີ່ວ່າມັກນີ້ກໍສາມາດໂຮຍໄດ້ຕາມໃຈເລີຍ. ບາດນີ້ມາຕາມດ້ວຍການປຸງນ້ຳເລືອດເນາະ ນ້ຳເລືອດເຮົາກໍໃສ່ນ້ຳຕາມໃຈຕົວເອງມັກ ຫຼືວ່າຊີມເບິ່ງລົດຊາດ ຄັນມັນບໍ່ເຄັມ ຫຼືວ່າລົດຊາດທີ່ວ່າເຮົາພໍໃຈເນາະ. ຫຼັງຈາກນີ້ກໍຄົນໆກັນລະອຽດ ແລ້ວກໍເອົາມາເທໃສ່ຖາດ ຫຼືວ່າໃສ່ພະທາດທີ່ວ່າເຮົາກະກຽມໄວ້ແບບນີ້ເລີຍ. ຂັ້ນຕອນການເຮັດເລືອດແປງນີ້ກໍຄືບໍ່ຍາກເລີຍເນາະ ເປັນເມນູທີ່ວ່າເຮັດງ່າຍໆ ແລ້ວກໍສາມາດກິນໄດ້ກັບແກ້ມ ຫຼືວ່າກັບເຂົ້າກໍໄດ້ເລີຍ. ຄຸຍກະປິນີ້ຄືເຂົ້າກັນຂະໜາດເລີຍໄດ໋ ສຳລັບເມນູນີ້. ຫຼັງຈາກທີ່ວ່າເຮົາໃສ່ເລືອດແລ້ວແລ້ວເນາະ ນ້ອງເຂີຍຂ້ອຍກໍ ຖາດຂອງລາວ ລາວກໍຈະມາໂຮຍຫອມໃສ່ນຳຫຼັງແບບນີ້ເລີຍ. ສາມາດເຮັດໄດ້ສອງວິທີເນາະ ຜູ້ໃດຊິໂຮຍກ່ອນ ຫຼືວ່າໂຮຍນຳຫຼັງກໍໄດ້ເດີ້ ຜັກຫອມບົ່ວ ຜັກແພວ. ຫຼັງຈາກນີ້ກໍໂຮຍຫອມໃຫ້ມັນທົ່ວໆ ແລ້ວກໍປະໄວ້ເດີ້ ເຮົາຈະປະໄວ້ເນາະ ຈົນກະທັ່ງມັນແຂງເປັນວຸ້ນ ຫຼັງຈາກນັ້ນເຮົາຈຶ່ງໄດ້ກິນເຂົ້າແລງເນາະ. ນີ້ສີສັນໜ້າຕາກໍປະມານນີ້ເລີຍເດີ້ ເຮົາກໍຖ້າໄປອີກຈັກໜ້ອຍຫັ້ນແຫຼະ ມັນກໍຊິເປັນເອງເນາະ ມັນຈະແຂງເອງ. ຫຼັງຈາກທີ່ວ່າມັນແຂງແລ້ວ ບາດນີ້ເຮົາກໍມາກຽມກິນເຂົ້າເດີ້. ນີ້ໜ້າຕາມັນກໍຈະປະມານນີ້ເລີຍ. ມາເດີ້ ມາກິນນຳກັນເດີ້.